ເມືອງຫາດຊາຍຟອງ ໄດ້ສຳເລັດຊຸດຝຶກອົບຮົມການຕີກອງດຸລິຍານເຍົາວະຊົນທັນວາ ໃຫ້ກັບນັກຮຽນ ມ.ຕົ້ນ ທ່າມ່ວງ ເພື່ອໃຫ້ມີຄວາມຊຳນິຊຳນານໃນການຕີທຸກຈັງຫວະ, ການປະສານສຽງປະກອບເຂົ້າກັບທຳນອງຢ່າງຖືກຕ້ອງ ແລະ ມ່ວນຊື່ນ. ການຈັດພິທີປິດຊຸດຝຶກອົບຮົມການຝຶກຊ້ອມຕີກອງດຸລິຍາງເຍົາວະຊົນທັນວາປະຈຳປີ 2025 ທົ່ວເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ໃຫ້ກັບນ້ອງນ້ອຍນັກຮຽນຂອງໂຮງຮຽນ ມ.ຕົ້ນ ທ່າມ່ວງ ແມ່ນໄດ້ສຳເລັດ, ໂດຍທາງຄະນະຊາວໜຸ່ມປະຊາຊົນປະຕິວັດລາວເມືອງຫາດຊາຍຟອງ ກໍໄດ້ຈັດພິທີມອບໃບຢັ້ງຢືນດັ່ງກ່າວໃຫ້ກັບເຍົາວະຊົນທັນວາທີ່ໄດ້ເຂົ້າຮ່ວມການຝຶກຊ້ອມຕີກອງໃນຄັ້ງນີ້, ໂດຍມີທັງໝົດ 25 ນ້ອງ, ຍິງ 20 ນ້ອງ, ເຊິ່ງຈັດຂຶ້ນໃນວັນທີ 16 ມັງກອນ 2026 ຢູ່ສະໂມສອນປົກຄອງເມືອງຫາດຊາຍຟອງ ແລະ ໃຫ້ການເຂົ້າຮ່ວມຂອງທ່ານ ບຸນເພັງ ສີນະວົງພອນ ເລຂາພັກເມືອງຫາດຊາຍຟອງ, ທ່ານ ຫຸມແພງ ສີສົມບັດ ເລຂາຄະນະບໍລິຫານງານຊາວໜຸ່ມນະຄອນຫຼວງວຽງຈັນ, ມີພາກສ່ວນຄູອາຈານ, ຫ້ອງການອ້ອມຂ້າງ, ຜູ້ປົກຄອງ ແລະ ນ້ອງນັກຮຽນເຂົ້າຮ່ວມ. ທ່ານ ບຸນລ້ຽມ ແກ້ວດວງສີ ເລຂາຄະນະບໍລິຫານງານຊາວໜຸ່ມເມືອງຫາດຊາຍຟອງ ໄດ້ກ່າວລາຍງານຕໍ່ພິທີວ່າ, ໂດຍອີງໃສ່ແຜນຍຸດທະສາດໃນໂຄງການພັດທະນາຊາວໜຸ່ມເຍົາວະຊົນທັນວາຂອງສູນກາງ ກໍຄືມະຕິກອງປະຊຸມໃຫຍ່ຄັ້ງທີ 9 ຂອງຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວນະຄອນຫຼວງວຽງຈັນ ແລະ ເມືອງວາງອອກ ເພື່ອຜັນຂະຫຍາຍວຽກງານດັ່ງກ່າວລົງສູ່ຮາກຖານໃຫ້ແທດເຖິງເກີດຜົນເປັນຈິງ. ສະນັ້ນ, ຫ້ອງການຊາວໜຸ່ມເມືອງຫາດຊາຍຟອງ ຈຶ່ງໄດ້ນຳພາຂະບວນການໂດຍຈັດຊຸດຝຶກອົບຮົມເພື່ອຝຶກຊ້ອມຕີກອງດຸລິຍາງເຍົາວະຊົນທັນວາ ໃຫ້ກັບໂຮງຮຽນ ມ.ຕົ້ນ ທ່າມ່ວງ ແນໃສ່ເພື່ອເປັນການຝຶກຊ້ອມໃຫ້ກັບນ້ອງໆເຍົາວະຊົນ ໄດ້ຮຽນຮູ້ດ້ານທັກສະ, ວິທີການຕ່າງໆ ແລະ ທາງດ້ານທິດສະດີ ກ້າວສູ່ການປະຕິບັດຕົວຈິງ. ນອກນັ້ນກໍຍັງເປັນການຍົກລະດັບຄວາມຮັບຮູ້ເຂົ້າໃຈ ແລະ ສ້າງຄວາມສາມາດໃນການນຳໃຊ້ການຕີກອງດຸລິຍາງໃຫ້ມີປະສິດທິພາບ, ມີຄວາມຊຳນິຊຳນານລຶ້ງເຄີຍໃນການຕີທຸກຈັງຫວະ, ການປະສານສຽງປະກອບເຂົ້າກັບທຳນອງຢ່າງຖືກຕ້ອງ ແລະ ມ່ວນຊື່ນ. ສຳລັບການຝຶກຊ້ອມຕີກອງດຸລິຍາງ ແມ່ນໄດ້ດຳເນີນມາເປັນເວລາ 5 ວັນ ຢູ່ທີ່ໂຮງຮຽນ ມ.ຕົ້ນ ທ່າມ່ວງ, ເຊິ່ງການຝຶກຊ້ອມແມ່ນມີທັງໝົດສີ່ຈັງຫວະຄື ຈັງຫວະເພງຊາດລາວ, ເພງປະຈຳກອງເຍົາວະຊົນ, ເພງໄວ້ອາໄລ ແລະ ເພງຮັກເມືອງລາວ. ພາຍຫຼັງສຳເລັດໃນຕໍ່ໜ້າ ກໍຈະສາມາດນຳໃຊ້ຊຸດຕີກອງດຸລິຍາງເຍົາວະຊົນທັນວາດັ່ງກ່າວ ເພື່ອຮັບໃຊ້ໃຫ້ແກ່ງານສຳຄັນ ແລະ ຂະບວນການຕ່າງໆ ທີ່ທາງການຈັດຕັ້ງພັກລັດຂັ້ນເມືອງຈັດຂຶ້ນ. ພ້ອມດຽວກັນນີ້ກໍຍັງໄດ້ມີການມອບຮັບໃບຢັ້ງຢືນໃຫ້ກັບນ້ອງເຍົາວະຊົນທັນວາ ທີ່ໄດ້ສຳເລັດໃນການປະກອບສ່ວນຝຶກຊ້ອມຕີກອງດຸລິຍາງເຍົາວະຊົນທັນວາປະຈຳປີ 2025 ທົ່ວເມືອງຫາດຊາຍຟອງຈຳນວນ 25 ນ້ອງ, ໂດຍການມອບຂອງທ່ານ ຫຸມແພງ ສີສົມບັດ ເລຂາຄະນະບໍລິຫານງານຊາວໜຸ່ມນະຄອນຫຼວງວຽງຈັນ.